ນີ້ແມ່ນຮ້ານອາຫານ ທ່ານຜູ້ຊົມ ຮ້ານອາຫານວິວເທີນ ຢູ່ເມືອງຍົມມະລາດ ແຂວງຄຳມ່ວນເຮົາເນາະ ເຊິ່ງເພິ່ນໃຫ້ບໍລິການທັງທີ່ພັກທີ່ເຊົາ ແລ້ວກະຮ້ານອາຫານເນາະ ເປັນບ່ອນພັກເຊົາອີກບ່ອນໜຶ່ງທີ່ສວຍງາມ ແລ້ວກະບໍລິການຄົບຊຸດເນາະ ຢູ່ໃນເມືອງຍົມມະລາດ ເຊິ່ງກົງກັນຂ້າມກັບຜາກະຕ່າຍເນາະ ນີ້ເນາະທ່ານຜູ້ຊົມ ຜາກະຕ່າຍ ເຊິ່ງເປັນຈຸດຊົມວິວຂອງເມືອງຍົມມະລາດທີ່ສູງຂອງເມືອງເນາະ. ຂຶ້ນໄປເທິງຜາກະຕ່າຍຫັ້ນ ເຮົາຈະແນມເຫັນວິວທິວທັດຂອງຕົວເມືອງຍົມມະລາດນີ້ໄດ້ດີເລີຍ. ສຳລັບຄລິບນີ້ເນາະ ບ່າວຕຽງຄຳຕັ້ງໃຈທີ່ຈະຖ່າຍບັນຍາກາດທາງໄປເມືອງທ່າແຂກເນາະ ທາງເລກທີ 12 ເຊິ່ງມີພູເຂົາຫີນປູນນີ້ຫຼາຍ ທ່ານຜູ້ຊົມເອີຍ ທຳມະຊາດສວຍງາມຂະໜາດ. ເຊິ່ງໃນແຂວງຄຳມ່ວນເຮົານີ້ກະ ທາງເລກທີ 12 ນີ້ແຫຼະ ເປັນເສັ້ນທາງທີ່ສວຍງາມທີ່ສຸດຂອງແຂວງຄຳມ່ວນເນາະ. ໃນເສັ້ນທາງເລກທີ 12 ນີ້ ມັນກະຈະຜ່ານແຫຼ່ງທ່ອງທ່ຽວຂອງແຂວງຄຳມ່ວນຫຼາຍຢ່າງເນາະ. ດຽວບ່າວຕຽງຄຳຈະນຳສະເໜີໄປຮອດສະຖານທີ່ໃດກະຊິບອກທາງເຂົ້າເນາະ ທ່ານຜູ້ຊົມເນາະ. ຕິດຕາມຮັບຊົມໄປນຳກັນ. ດຽວບ່າວຕຽງຄຳຊິພາທ່ານຜູ້ຊົມແວະເຕີມນ້ຳມັນສາກ່ອນເນາະ ທ່ານຜູ້ຊົມເນາະ ກ່ອນທີ່ຈະເດີນທາງໄປອີກ. 20,000 ໄດ໋. ເພິ່ນເອີ້ນບ້ານຫຍັງເກາະ ບ້ານນີ້? ບ້ານຫຍັງເກາະ ບ້ານນີ້? ບ້ານຜາທຸງ. ບ້ານຜາທຸງ. ບ້ານນີ້ແມ່ນບ້ານຜາທຸງ ເມືອງຍົມມະລາດ ແຂວງຄຳມ່ວນເນາະທ່ານຜູ້ຊົມ. ການເດີນທາງໄປມາໃນທາງເລກທີ 12 ນີ້ ເຮົາຕ້ອງໄດ້ລະມັດລະວັງເປັນຢ່າງສູງເລີຍເນາະ ເພາະວ່າມັນເປັນເສັ້ນທາງສຳລັບຂົນສິນຄ້າລະຫວ່າງໄທ ລາວ ຫວຽດນາມເນາະ. ນີ້ແມ່ນຕະຫຼາດບ້ານໂຄກນີ້ເນາະທ່ານຜູ້ຊົມ ເຊິ່ງຍາມນີ້ນີ້ເພິ່ນເອົາຂອງຢູ່ຂອງກິນມາຂາຍພຽບແລ້ວນີ້ ອາຫານບ້ານນານີ້. ເນາະທ່ານຜູ້ຊົມ ທຳມະຊາດເຂດເມືອງມະຫາໄຊນີ້ທ່ານຜູ້ຊົມ. ຈະສັງເກດເຫັນຜາເນາະ ຢູ່ທາງດ້ານຂ້າງທາງນີ້ເນາະທ່ານຜູ້ຊົມ ລຽນດຽວໄປ ຢາກຄ້າຍໆກັບເປັນກຳແພງຢູ່ຂ້າງທາງໄປນີ້ເນາະທ່ານຜູ້ຊົມເນາະ ເປັນຜາລຽນໄປເລີຍເນາະ. ມີແຕ່ຊິເກັບພາບບັນຍາກາດງາມໆ ຕາມຂ້າງທາງເລກທີ 12 ນີ້ ໃຫ້ທ່ານຜູ້ຊົມໄດ້ເບິ່ງໄດ້ຊົມໄປນຳກັນເນາະ ແລ້ວກະຍັງມີວິຖີຊີວິດຂອງຄົນປະຊາຊົນເນາະ ວິຖີຊີວິດຂອງປະຊາຊົນນີ້ແຫຼະ ຢູ່ຕາມທາງເລກທີ 12 ເນາະ ເຂົາເຈົ້າອອກມາຄ້າຂາຍເຄື່ອງປ່າຂອງດົງ ໄປຮອດບ່ອນເຂົາເຈົ້າຂາຍກໍຊິຈອດຖ່າຍທຳໃຫ້ທ່ານຜູ້ຊົມໄດ້ເບິ່ງໄດ້ຊົມນຳກັນ ວ່າເພິ່ນຂາຍໄປສັງແດ່ ໃຫ້ຄຽງຄູ່ກັບທຳມະຊາດງາມໆ ໃນທາງເລກທີ 12 ໄປທ່າແຂກເນາະ ທາງໄປທ່າແຂກ. ຂໍອະນຸຍາດຖ່າຍໜ່ອຍເດີ. ຖ່າຍເອົາແມ່ຄ້າ. ຫອຍພຽງກໍແມ່ນີ້? ຫອຍໂປ້. ໂອ້ ຫອຍໂປ້ເລີຍບັດນີ້. ເອີ ຫອຍໂປ້ແລ້ວນະ. ເຫັນແຕ່ຫອຍແດງ ມັນບໍ່ແມ່ນ ຫອຍໂປ້ເນາະ ຫອຍແດງ. ເປືອກມັນໜາເນາະ ຕົວນີ້. ຖາດເທົ່າໃດກໍອັນນີ້? ໂອ້ ຖາດເທົ່າໃດນີ້? ຖາດ 7000. ມັນເອົາຫຼາຍກໍຫຼຸດນະ. ເອົາໄປໄປຫາລະຫຼາຍ. 5,000 ຂາກັບມາແຕ່ທ່າແຂກກ່ອນ. ເຮົາຍັງຊິໄປຊື້ເຄື່ອງທ່າແຂກຢູ່. ຄັນມາຍັງທັນລະຈຶ່ງໄວ້ເອົາ. ເອີ 3-4 ໂມງ. ຫອຍເນາະ ຫາເອງຫະ. ໂອ້ ເຂົາໄປການກາງຄືນນະ. ໂອ້ ໄດ້ການເອົາ ການກາງຄືນ. ເອີ ກາງເວັນມັນບໍ່ຢູ່ ເຫັນແຕ່ແດດນີ້. ມັນຢູ່ໃນຂີ້ດິນບໍ? ເອີ ມັນລົງໄດ້ໄປແລ້ວເດ້ນີ້. ມັນຢູ່ໃນນ້ຳນັ້ນແຫຼະ ມັນຫຼີກ ກາງເວັນແດດນັ້ນ ກາງຄືນແລ້ວມັນອອກ ມັນໄປ. ອັນນີ້ກໍເຫັດທຳມະຊາດນີ້ຫວາ? ເອີ ເຫັດທຳມະຊາດນີ້ ເຂົາເອີ້ນຫຍັງ ເຫັດຫູໜູ. ອັນນີ້ນີ້ ເຫັດກະຕັນ ກະຕັນກະຕຸນ ເດ້ ເຫັດຫູໜູໂຕແດງນີ້. ອັນນີ້ບໍ? ເອີ ໂຕແດງ ໂຕນີ້ເນາະ. ເອີ ໂຕແດງ. ເອີ ມັນກໍຄືຫູໜູອີ່ຫຼີເນາະ. ເອີ ແຊບໃດ໋. ອັນນີ້ຍອດຄອນແຄນ ມີທັງເຄື່ອງປ່າທີ່ເພິ່ນຫາເອງເລີຍເນາະ ອັນນີ້ກໍເນາະ. ໜໍ່ຂ່າ ຂອງກິນຕາມທຳມະຊາດ. ມີແຕ່ຂອງອະລ່ອຍເລີຍ. ມີແຕ່ຂອງອະລ່ອຍເລີຍແມ່ເຖົ້າວ່າ. ມີທັງກະປູ ຕັກກະແຕນ. ໂອ້ ເພິ່ນໄປການຍາມນາແລ້ວເດ້ເນາະ ມັນອອກລະ. ຕັກກະແຕນ ໜໍ່ໄມ້ ຫຼາຍຂະໜາດນີ້. ນີ້ຈະເປັນໜໍ່ໄມ້. ເຮັດນຳເຂົາຢູ່ຫັ້ນນະ. ແມ່ຄ້າກໍຈົນນອນຫຼັບເນາະ ແຕ່ຂາຍດີ ແຕ່ຂາຍດີຈົນນອນຫຼັບ. ມັນບໍ່ໄດ້ຂາຍ. ຕະຫຼາດບ້ານຫຍັງເກາະເພິ່ນເອີ້ນອັນນີ້? ບ້ານນາຕຸງ. ບ້ານນາຕຸງນີ້ເນາະ. ໂຮງຮຽນນາຕຸງ. ໂດຍ ຕະຫຼາດຂາຍ ຕະຫຼາດຊຸມຊົນບ້ານນາຕຸງ. ເບິ່ງກັນ ແມ່ຄ້າກໍນອນ ໄດ້ຂາຍດີ ໄດ້ຂາຍດີ ແລ້ວພາດຽວນອນຂາຍເລີຍ. ອັນນີ້ເນາະທ່ານຜູ້ຊົມ ນີ້ມາເບິ່ງໜໍ່ໄມ້ທາງນີ້ ໜໍ່ໄລ່. ໂອ້ ເປັນຕາແຊບຂະໜາດ. ຕົ້ມທັງກາບເນາະ ລ້າງໆ ແລ້ວຕົ້ມທັງກາບ ແຊບນີ້ເນາະ. ເປັນເຄື່ອງປ່າທີ່ຫາໄດ້ຕາມລະດູການນີ້. ນີ້ຈະເປັນໜໍ່ສານ. ໄປຈີກໄກບໍ່ໜໍ່ສານນີ້? ໄກນະ ຢູ່ປ່າຢູ່ດົງ ຢູ່ຜາພຸ້ນຫວາ? ໂອ້ ສົມຄວນເນາະ ເພື່ອຊິໄດ້ມາຖາດໜຶ່ງນີ້. ຂາຍຖາດເທົ່າໃດຊັ້ນ? 10 ພັນ. ກໍພໍຊື້ນີ້. ອັນນີ້ເພິ່ນປົ່ນໃຫ້ນີ້ເນາະ. ເພິ່ນປົ່ນໃຫ້ເລີຍນີ້. ນີ້ຫອຍ ຫອຍໂປ້. ໂອ້ ໂຕຕໍ່ບໍ່ອັນນີ້? ອັນນີ້ລູກຕໍ່ ຕໍ່ຫົວເສືອບໍ່ ຫຼືຕໍ່ຫຍັງ? ຕໍ່ຂຸມ ຫົວເສືອ ຕໍ່ຫົວເສືອ. ເປັນຕາແຊບແທ້ເນາະ. ຫອຍລະບໍ່ມີເນາະ. ຕະຫຼາດບ້ານນາຕຸງເນາະ ຊິພາທ່ານຜູ້ຊົມເດີນທາງຕໍ່. ຂອບໃຈເດີ ຂອບໃຈເດີທຸກຄົນເດີ. ຂອບໃຈທີ່ໃຫ້ຖ່າຍ. ພາທ່ານຜູ້ຊົມເດີນທາງຕໍ່ໄປເນາະ ເບິ່ງເນາະທ່ານຜູ້ຊົມ. ຫຼັງຈາກບ່າວຕຽງຄຳໄດ້ແວະຕະຫຼາດບ້ານນາຕຸງເນາະ ກໍມີຫຼາກຫຼາຍທ່ານຜູ້ຊົມເອີຍ ມີທັງໜໍ່ໄມ້ ທັງຫອຍ ທັງໂຕຕໍ່ເນາະ. ໂອ້ ເຄື່ອງທີ່ເພິ່ນຫາມາຈາກທຳມະຊາດຫຼາກຫຼາຍໃນຊ່ວງລະດູການນະ ໃນຊ່ວງຍາມລະດູຝົນເນາະທ່ານຜູ້ຊົມເນາະ. ກໍພາທ່ານຜູ້ຊົມເດີນທາງຕໍ່ໄປ ຍັງມີອີກຫຼາຍບ່ອນຢູ່ທີ່ຈະເກັບພາບບັນຍາກາດໃຫ້ທ່ານຜູ້ຊົມໄດ້ເບິ່ງເນາະ ໃນເສັ້ນທາງເລກທີ 12. ອົງນ້ອຍໆພາເຮົາທ່ຽວບ້ານມື້ນັ້ນນະ ມາບໍ່? ມາລະ. ໃສ? ມີຜູ້ໜຶ່ງນະພາເຮົາເຂົ້າໄປບ້ານເຂົາເຈົ້າພຸ້ນນະ. ກັນດຳຫັ້ນເດ. ໃສ? ຮະ? ມື້ຂ້ອຍເຂົ້າໄປບ້ານເຂົາເຈົ້ານະ ອົງນັ້ນນະ ຈື່ ໄອ້ແກ້ວ ຊື່ແກ້ວບໍ່? ຊື່ໄກ່. ນີ້ມາເບິ່ງອີກນີ້ ເພິ່ນຂາຍເຄື່ອງອີກແລ້ວນີ້. ໄດ້ເຂົ້າເບິ່ງຢູ່ບໍ່? ເອົາເຫັນນະ. ມື້ນີ້ກໍຊິເຫັນອີກແລ້ວນີ້. ໂອ້ ບໍ່ຫຼາຍປານໃດມື້ນີ້ເນາະ. ບໍ່ຫຼາຍປານໃດວ່າເຄື່ອງຂາຍມື້ນີ້. ນີ້ລະເນາະເຄື່ອງຂາຍ. ມື້ໜ້າຈັ່ງຊິເຂົ້າໄປຫຼິ້ນບ້ານເຈົ້າອີກເດີ. ພາອ້າຍທ່ຽວບ້ານອີກເດີ. ນີ້ເນາະ ຄລິບກ່ອນທີ່ເພິ່ນພາເລາະບ້ານເພິ່ນຫັ້ນ. ອັນນີ້ເພິ່ນຂາຍໜໍ່ໄມ້ນີ້ ຕະຫຼາດບ້ານນາດີໂຕນີ້. ແລ້ວເຄື່ອງຂາຍເພິ່ນບໍ່ຫຼາຍປານໃດມື້ນີ້ ຂາຍເບິດແລ້ວເນາະ. ຫອຍໂປ້ບໍ່ອັນນະ? ຕະຫຼາດຊຸມຊົນ. ເອົາພຸ້ນ ນອນຢູ່ພຸ້ນ ມາຂາຍເຄື່ອງນຳກໍນອນຫຼັບແລ້ວພຸ້ນ ນ້ອຍໆ. ຊິພາທ່ານຜູ້ຊົມໄປ ໃຫ້ທ່ານຜູ້ຊົມເບິ່ງສ່ຳນີ້ກ່ອນເນາະ. ຍັງອີກ ທາງເຮົາຍັງອີກໄກເນາະ ຍັງ 30 ກິໂລ. ມື້ໜ້າຈະເຂົ້າໄປຫຼິ້ນຢູ່ບ້ານນຳເດີ. ອັນນີ້ແຫຼະເນາະ ຕະຫຼາດບ້ານນາດີ ທີ່ຄລິບກ່ອນຫັ້ນເນາະ ບ່າວຕຽງຄຳໄດ້ເຂົ້າໄປຫຼິ້ນບ້ານເພິ່ນ ກະປະຊາຊົນ ໂອ້ ເພິ່ນມີຄວາມສຸກຫຼາຍທ່ານຜູ້ຊົມ. ໄປເບິ່ງເພິ່ນເຮັດຫຍັງ ຊິດເບັດບໍ? ນ້ຳຂຶ້ນແລ້ວນີ້ເນາະທ່ານຜູ້ຊົມ. ໄດ້ຢູ່ບໍ່? ຄືບໍ່ຕຶກກະດຸງຫວາ? ນ້ຳມັນຍັງບໍ່ຂຶ້ນບໍ? ນີ້ເພິ່ນມາຕຶກເບັດ ໄດ້ຈັກໂຕລະ? ໃສ່ເບິ່ງ ອ້າຍເບິ່ງແດ່ດູ. ໂອ້ຍ ປາອີຫຍັງຫັ້ນນະ? ປາລາດ ປາລາດ ກັບປາກົດ. ປາລາດກັບປາກົດນ້ອຍ. ມັນໄດ້ສອງໂຕ. ໃສ່ປ້ອມເບັດເຈົ້າ? ອັນນີ້ ມັນເລີ່ມຕອດແລ້ວບໍ່? ຍັງ. ມັນຄືນານເຂົ້າມາແທ້. ເພິ່ນວ່າຕຶກເບັດ. ມັນຂຶ້ນດົນແລ້ວບໍ່ນ້ຳນີ້? ຫາກໍຂຶ້ນນີ້ບໍ່? ຂຶ້ນດົນແລ້ວ. ລົງແລ້ວນີ້. ມັນລົງແລ້ວບໍ່ນີ້? ຮະ? ປົກກະຕິນີ້ເຫັນເພິ່ນຕຶກກະດຸງເດ້ນີ້. ໄຖກັນຍັງບໍ່ທັນແລ້ວ. ຍັງບໍ່ແລ້ວນາເນາະ. ເບິ່ງນ້ອງໆເພິ່ນຕຶກເບັດເອົາປາເນາະ. ໂອ້ ປານໃດຈັ່ງຊິຕອດເດ້ ຢາກເຫັນນີ້. ເພິ່ນມາຕຶກເບັດຕາມນ້ຳຫ້ວຍເນາະ ທາງເຂົ້າບ້ານນາດີນີ້ແຫຼະ. ນີ້ແຫຼະທ່ານຜູ້ຊົມ ວິຖີຊີວິດຂອງເພິ່ນ ຫາຢູ່ຫາກິນຕຶກເບັດຕາມທຳມະຊາດເນາະ ວິຖີແບບເກົ່າໆດັ້ງເດີມເນາະ. ແຖວຕອນບ່າວຕຽງຄຳຍັງນ້ອຍ ບ່າວຕຽງຄຳກໍໄປຫາເລາະຕຶກເບັດແນວນີ້ແຫຼະເນາະ. ໄປກ່ອນເດີອ້າຍເດີ ໃຫ້ມັນໝານ ໃຫ້ໄດ້ເຕັມຂ້ອງ. ນ້ຳຂຶ້ນແລ້ວເນາະ ທາງເຂົ້າບ້ານເພິ່ນກໍໄດ້. ຕະຫຼາດແຄມທາງບ້ານໂພນໄລ່ນະ ເບິ່ງວ່າເພິ່ນຂາຍພິສັງແດ່ເນາະ. ກໍຊິຄ້າຍໆຄືກັນກັບຕະຫຼາດບ້ານນາດີເນາະ ມີແຕ່ໜໍ່ໄມ້. ໂອ້ ແຕ່ມີໜໍ່ໄມ້ ໜໍ່ ໜໍ່ອີ່ສັງກໍວ່າອັນນີ້ຮະ ສູງໆອັນນີ້ ໜໍ່ໄຜ່ບໍ? ໜໍ່ໄຜ່. ໂອ້ ໜໍ່ໄຜ່ ບັກຍາວໆເນາະ ໜໍ່ໄຜ່. ມີແຕ່ໜໍ່ໄມ້ ກະຕ່າງ ກະປູ ກະປູຫຍັງ ກະປູແດງ. ໂອ້ ມີຮອດອັນນີ້ເນາະ ຮັງມິມບໍອັນນີ້? ແຕ່ແຊບເນາະ ເປັນຮັງມິມ. ແຕ່ໜໍ່ໄມ້ ມື້ນີ້ຄົນມາຂາຍບໍ່ຫຼາຍປານໃດເນາະ. ເພິ່ນຍັງບໍ່ແລ້ວນາບໍ? ມັນບໍ່ໄດ້ແນວຂາຍ. ເພິ່ນເອົາມາຕ້ອນຢູ່ເຮືອນນະ ກະບັກຫຼາຍໆ ມັນອອກຫຼາຍໃນຊ່ວງນີ້. ນີ້ເນາະ ມີແຕ່ໜໍ່ໄມ້ທ່ານຜູ້ຊົມ. ຕາຫຼອກນີ້ ນີ້ແຫຼະເນາະທ່ານຜູ້ຊົມ. ນີ້ແມ່ນທາງແວ່ເຂົ້າຖ້ຳນາງແອ່ນເນາະ ເຊິ່ງເປັນແຫຼ່ງທ່ອງທ່ຽວຂອງເມືອງທ່າແຂກເນາະ ທີ່ໃກ້ໆກັບຕົວເມືອງທ່າແຂກນີ້ແຫຼະ. ເຊິ່ງຫ່າງອອກຈາກ ເດີນທາງອອກຈາກຕົວເມືອງທ່າແຂກມາຫາຖ້ຳນາງແອ່ນນີ້ກະປະມານ 7-8 ກິໂລແມັດນີ້ເນາະທ່ານຜູ້ຊົມ. ນີ້ຊິເປັນທາງເຂົ້ານີ້ເນາະ. ນີ້ແມ່ນທາງເຂົ້າ ແຕ່ບ່າວຕຽງຄຳຊິບໍ່ໄດ້ເຂົ້າໄປທາງໃນເນາະ ເນື່ອງຈາກວ່າຍັງມີພາລະກິດຢູ່ຕົວເມືອງທ່າແຂກເນາະ ແລ້ວກະຊິພາທ່ານຜູ້ຊົມໄປເບິ່ງບັນຍາກາດຕົວເມືອງທ່າແຂກນຳເນາະທ່ານຜູ້ຊົມເນາະ. ນີ້ແມ່ນທາງເຂົ້າ. ຖ້າໂຄວິດຈາງກະທ່ານໃດສົນໃຈຢາກມາທ່ຽວຖ້ຳນາງແອ່ນກະມາໄດ້ເນາະ ບໍ່ໄກຈາກເທດສະບານເມືອງທ່າແຂກ ມາຕາມທາງເລກທີ 12 ເນາະ ປະມານ 8 ກິໂລແມັດກະຮອດທ່ານຜູ້ຊົມ. ເນາະທ່ານຜູ້ຊົມ ນອກຈາກຖ້ຳພະອິນທີ່ບ່າວຕຽງຄຳໄດ້ຖ່າຍທາງເຂົ້າໃຫ້ທ່ານຜູ້ຊົມເບິ່ງແລ້ວ ກໍຍັງມີທ່າຝຣັ່ງວັງສີຄາມເນາະ ໃນບໍລິເວນນີ້ ທີ່ວ່າເປັນສະຖານທີ່ທ່ອງທ່ຽວທີ່ຍອດນິຍົມແຫຼະທ່ານຜູ້ຊົມເອີຍ. ຄົນມັກມາທ່ຽວມາຫຼິ້ນຫຼາຍ ມາພັກຜ່ອນເນາະ. ມັນເປັນບ່ອນທີ່ສວຍງາມ ແລ້ວກໍເປັນເໝາະແກ່ການມາພັກຜ່ອນ. ມັນກໍບໍ່ໄກຈາກຕົວເມືອງທ່າແຂກອີກເນາະ. ດຽວຈະເອົາໃຫ້ເບິ່ງ. ນີ້ຄືທາງແວະເຂົ້າທ່າຝຣັ່ງນີ້ເນາະ ຕາມປ້າຍນັ້ນແຫຼະທ່ານຜູ້ຊົມເອີຍ. ເນາະ ວ່າທາງເຂົ້າກໍບໍ່ໄກປານໃດເນາະ ທ່າຝຣັ່ງວັງສີຄາມ ເປັນບ່ອນພັກຜ່ອນຢ່ອນອາລົມເນາະ ບ່ອນນັ້ນນະ ມີວັງນ້ຳທີ່ໃສງາມທ່ານຜູ້ຊົມເອີຍ. ເຊິ່ງເດີນທາງອອກຈາກຕົວເມືອງທ່າແຂກມາກໍບໍ່ໄກເນາະ ປະມານ 5-6 ກິໂລແມັດກໍຮອດລະ. ຊິພາທ່ານຜູ້ຊົມເດີນທາງໄປຕົວເມືອງທ່າແຂກຕໍ່ອີກ. ໂອ້ ເນາະ ທ່ານຜູ້ຊົມສັງເກດເຫັນເພິ່ນປຸກເປັນຕູບເປັນຕູບໄວ້ເນາະ ເຊິ່ງຕູບເຫຼົ່ານີ້ນີ້ເພິ່ນປຸກໃຫ້ກັບນັກທ່ອງທ່ຽວເນາະ ທີ່ມາພັກຜ່ອນເນາະ ຢູ່ໃນເຂດຊານເມືອງນີ້ເນາະ ເຊິ່ງບໍ່ໄກຈາກທ່າແຂກປານໃດ ປະມານ 2-3 ກິໂລແມັດກໍຮອດນີ້ເນາະທ່ານຜູ້ຊົມ. ເຊິ່ງມັນເປັນສະຖານທີ່ພັກຜ່ອນ ມານັ່ງຫຼິ້ນກິນເຂົ້າ ເບິ່ງນ້ຳໄຫຼ ຕຶກປາ ໃສ່ມອງ. ໂອ້ ຄັກທ່ານຜູ້ຊົມເອີຍ ນີ້ຈະເປັນຕູບໃຫ້ເຮົານັ່ງຫຼິ້ນອັນນີ້ແຫຼະ. ນີ້ຈະເປັນທຳມະຊາດແມ່ນ້ຳ. ເປັນບ່ອນພັກຜ່ອນທ່ານຜູ້ຊົມ ເພິ່ນປຸກເປັນຕູບນີ້. ຕາມບ່າວຕຽງຄຳຮູ້ມາແມ່ນເພິ່ນໃຫ້ເຊົ່າເນາະ ແຕ່ວ່າໝົດມື້ ຢາກນັ່ງຈັກໂມງກໍໄດ້ເນາະ ຢາກນັ່ງດົນກໍໄດ້ ແຕ່ບໍ່ເຫັນເຈົ້າຂອງເພິ່ນ ວ່າຊິຖາມເພິ່ນຢູ່. ນີ້ເນາະ ເປັນຕູບນີ້ແຫຼະທ່ານຜູ້ຊົມ. ເນາະ ທ່ານຜູ້ຊົມ ມາຮອດນີ້ຈະເປັນທາງແວ່ເຂົ້າຖ້ຳປາຝາເນາະ ເຊິ່ງຢູ່ທາງແວະໂຕນີ້ນີ້ ມັນກໍຊິມີແຫຼ່ງທ່ອງທ່ຽວຫຼາຍທ່ານຜູ້ຊົມເອີຍ. ບໍ່ວ່າຈະເປັນຖ້ຳປ່າຝາ ສິ່ງທີ່ສຳຄັນກໍຍັງມີພະທາດເມືອງພອນເນາະ ເຊິ່ງເປັນພະທາດທີ່ສັກສິດເນາະ ເຊິ່ງເຮົາຈະເດີນທາງເຂົ້າໄປທາງນີ້ລະ. ນີ້ກໍເປັນສະຖານທີ່ທ່ອງທ່ຽວ ແລ້ວກໍບໍ່ວ່າຈະເປັນສະຖານທີ່ທ່ອງທ່ຽວທາງທຳມະຊາດ ທາງວັດທະນະທຳ ແລ້ວກໍທາງປະຫວັດສາດ ຢູ່ໃນຂອບເຂດເມືອງທ່າແຂກ ແຂວງຄຳມ່ວນເນາະ. ຕົວນີ້ຢູ່ທາງເລກທີ 12 ທ່ານຜູ້ຊົມເອີຍ ມີທັງວິວທິວທັດທີ່ສວຍງາມນີ້ເນາະ ຕາມຖະໜົນເສັ້ນທາງເລກທີ 12. ເມື່ອເຮົາເດີນທາງມາຈາກເມືອງທ່າແຂກນີ້ ພວກເຮົາກໍຈະເຫັນປ້າຍໃຫຍ່ໆ ໄປຊັ້ນລະເນາະ ເຮົາກໍແວ່ເບື້ອງຊ້າຍມືເຂົ້າໄດ້ເລີຍທ່ານຜູ້ຊົມເອີຍ. ນີ້ແຫຼະເນາະທ່ານຜູ້ຊົມ ນີ້ກະມາຮອດຕົວເມືອງທ່າແຂກເນາະ ເປັນໃຈກາງເມືອງ ເຊິ່ງຢູ່ໃນບໍລິເວນນີ້ມັນຈະມີສອງຕະຫຼາດເນາະ ມີຕະຫຼາດຫຼັກ 2 ກັບຕະຫຼາດເພັດມະນີ. ຕະຫຼາດຫຼັກ 2 ແມ່ນຈະຢູ່ທາງນັ້ນເນາະ. ດຽວບ່າວແຕງຄຳຊິພາເລາະຊື້ຂອງຢູ່ຂອງກິນກ່ອນກັບເນາະ. ແຕ່ກ່ອນຈະໄປຕະຫຼາດຫຼັກ 2 ຫັ້ນ ບ່າວແຕງຄຳຊິພາທ່ານຜູ້ຊົມເຂົ້າເບິ່ງຕະຫຼາດເພັດມະນີ ແລ້ວກະໄປຕະຫຼາດຫຼັກ 3 ກ່ອນເນາະ ແລ້ວຈັ່ງມາຕະຫຼາດຫຼັກ 2 ຊື້ເຄື່ອງແລ້ວ ແລ້ວກະຊິກັບບ້ານທ່ານຜູ້ຊົມ. ນີ້ແມ່ນຕະຫຼາດເພັດມະນີ ເຊິ່ງເປັນສະຖານີລົດໂດຍສານສຳລັບໂດຍສານທີ່ຈະເມືອເມືອງນາກາຍນະ ເມືອງຍົມມະລາດ ເມືອງມະຫາໄຊ ບົວລະພາ ໄຊບົວທອງ ແມ່ນມາຂຶ້ນລົດຢູ່ຕະຫຼາດເພັດມະນີນີ້ເນາະທ່ານຜູ້ຊົມ. ນີ້ແຫຼະເນາະທ່ານຜູ້ຊົມ ບັນຍາກາດຕະຫຼາດເພັດມະນີເນາະ ເຊິ່ງເພິ່ນຈະເຮັດເປັນຮ້ານຂາຍເສື້ອຜ້າຈົນເບິດແລ້ວເນາະ ຕາມທາງເຂົ້າມາ ແລ້ວກະຕາມເດີ່ນນີ້. ສ່ວນໃຫຍ່ຕະຫຼາດນີ້ແມ່ນຈະຂາຍກະເຄື່ອງອຸປະໂພກບໍລິໂພກນັ້ນແຫຼະທ່ານຜູ້ຊົມເອີຍ. ສິນຄ້າສ່ວນໃຫຍ່ກະແມ່ນສິນຄ້າມາຈາກລາຊະອານາຈັກໄທຫັ້ນແຫຼະເນາະ ເປັນປະເພດເຄື່ອງນຸ່ງ ແລ້ວກະ ສສ ຫວຽດນາມເປັນສ່ວນໃຫຍ່ເນາະ. ນີ້ແມ່ນຕະຫຼາດເພັດມະນີເນາະ. ດຽວຊິພາທ່ານຜູ້ຊົມໄປເບິ່ງຕະຫຼາດຫຼັກ 3 ຕໍ່ບັດນີ້ ເຊິ່ງເປັນຕະຫຼາດທີ່ສ້າງມາດົນເຕີບແລ້ວ ສ້າງມາດົນແລ້ວພີ່ນ້ອງເອີຍ. ສຳລັບຕຶກອາຄານໂຕນີ້ແມ່ນຈະຢູ່ໃນຂອບເຂດບໍລິເວນຕະຫຼາດຫຼັກ 2 ເນາະ ເຊິ່ງບ່າວແຕງຄຳຊິພາທ່ານຜູ້ຊົມໄປເລາະຕະຫຼາດຫຼັກ 3 ກ່ອນ ຈັ່ງຊິພາທ່ານຜູ້ຊົມມາເລາະຕະຫຼາດແລງ ຊື້ຂອງຢູ່ຂອງກິນຢູ່ຕະຫຼາດຫຼັກ 2 ແລ້ວກະຈະໄດ້ກັບ.